ລັດຖະບານຮ້ອງຮັບຮ່າງນິຕິກຳ 12 ສະບັບ ກຽມສະເໜີເຂົ້າຜ່ານກອງປະຊຸມສະພາແຫ່ງຊາດ ເພື່ອພິຈາລະນາຮັບຮອງ. ວັນທີ 25 ສິງຫາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານປະລິນຍາເອກ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນກອງປະຊຸມລັດຖະບານສະໄໝສາມັນປະຈຳເດືອນສິງຫາ 2026 ວ່າ ກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ຄືກອງປະຊຸມເຫັນດີດ້ານຫຼັກການ ຮັບຮອງເອົາຮ່າງນິຕິກຳຈຳນວນ 12 ສະບັບຄື ຮ່າງກົດໝາຍວ່າດ້ວຍລັດຖະບານສະບັບປັບປຸງ, ຮ່າງກົດໝາຍວ່າດ້ວຍຈັດຊື້ຈັດຈ້າງດ້ວຍທຶນຂອງລັດສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າສະບັບປັບປຸງ, ຮ່າງກົດໝາຍວ່າດ້ວຍພົນລະເຮືອນສະບັບປັບປຸງ, ຮ່າງກົດໝາຍວ່າດ້ວຍປະກັນສຸຂະພາບສະບັບປັບປຸງ, ຮ່າງກົດໝາຍວ່າດ້ວຍປະກັນສັງຄົມສະບັບປັບປຸງ, ຮ່າງກົດໝາຍວ່າດ້ວຍການບິນພົນລະເຮືອນສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງໄຊເບີສະບັບປັບປຸງ, ຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນລາວສະບັບປັບປຸງ, ຮ່າງຄຳສັ່ງວ່າດ້ວຍການປັບປຸງນະໂຍບາຍ ແລະ ເພີ່ມທະວີຄຸ້ມຄອງການພັດທະນາແຮ່ທາດໃນໄລຍະໃໝ່, ຮ່າງດຳລັດວ່າດ້ວຍມາດຕະການພົ້ນທຸກ ແລະ ມາດຕະການພັດທະນາ ສະບັບປັບປຸງ, ຮ່າງດຳລັດວ່າດ້ວຍນະໂຍບາຍການພັດທະນາເສດຖະກິດສັງຄົມແຂວງຜົ້ງສາລີ ແລະ ແຂວງຫົວພັນ. ກອງປະຊຸມໄດ້ຊີ້ນຳໃຫ້ກະຊວງ, ອົງການ ສົມທົບກັບພາກສ່ວນກ່ຽວຂ້ອງ ນຳເອົາຮ່າງນິຕິກຳທີ່ຕິດພັນກັບຂະແໜງການຂອງຕົນ ໄປປັບປຸງຕາມຄຳເຫັນຂອງສະມາຊິກລັດຖະບານ ໃຫ້ມີເນື້ອໃນຄົບຖ້ວນ, ສົມບູນ, ລະອຽດຈະແຈ້ງ, ຮັດກຸມ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນສູງ. ພາຍຫຼັງປັບປຸງບັນດາຮ່າງກົດໝາຍສຳເລັດແລ້ວ, ຈະນຳສະເໜີເຂົ້າຜ່ານກອງປະຊຸມສະພາແຫ່ງຊາດພິຈາລະນາຮັບຮອງ. ສະເພາະຮ່າງກົດໝາຍວ່າດ້ວຍການປະກັນສຸຂະພາບສະບັບປັບປຸງ ແລະ ຮ່າງກົດໝາຍວ່າດ້ວຍປະກັນສັງຄົມສະບັບປັບປຸງ ມອບໃຫ້ຄະນະຮັບຜິດຊອບນຳໄປປັບປຸງຕື່ມ ເພື່ອຄົ້ນຄວ້າໂຮມເຂົ້າເປັນກົດໝາຍດຽວ ໃຫ້ສອດຄ່ອງກັບເງື່ອນໄຂສະພາບຕົວຈິງ. ສ່ວນຮ່າງດຳລັດວ່າດ້ວຍນະໂຍບາຍການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ ແລະ ແຂວງຫົວພັນ ແມ່ນມອບໃຫ້ພາກສ່ວນກ່ຽວຂ້ອງກວດກາຄືນ ເພື່ອໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມ, ພ້ອມທັງຈັດລຽງບຸລິມະສິດ ແຜນພັດທະນາໂຄງລ່າງພື້ນຖານຕ່າງໆ ຢ່າງມີຈຸດສຸມ ແລະ ສອດຄ່ອງກັບບັນດາທ່າແຮງບົ່ມຊ້ອນຂອງແຕ່ລະທ້ອງຖິ່ນ.